ຜິງໄຟໄວ້. ມາພີ່ນ້ອງ ຕື່ນມາຕອນເຊົ້າໆ ເຮົາກໍມາຈາມປາໝຶກກິນກ່ອນ. ໂອ້ຍ ໄຟຮ້ອນ. ໂອ້ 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 ໄໝ້ເບິດເລີຍ ໄໝ້ ໄໝ້ ໄໝ້ເລີຍ ໄໝ້ ໄໝ້ເລີຍພີ່ນ້ອງ. ປະໄວ້ກ່ອນ. ມາພີ່ນ້ອງ ເມຍເຮົາກໍປະແລ້ວເດີພີ່ນ້ອງເອີຍ ຜູກປານໄວ້ຢູ່ນອກພຸ້ນແຫຼະ. ຍັງບໍ່ໄດ້ປະເດີພີ່ນ້ອງເດີ ຜິດກັນເລັກໆນ້ອຍໆຊື່ ໆ. ຂ້ອຍນີ້ຢາກປະນະເນາະ. ຜິດກັນ ຜົວເວົ້າໃຫ້ເລັກໆນ້ອຍໆພຸ້ນ ກະຮ້າຍນ້ຳຕາໄຫຼແລ້ວພີ່ນ້ອງເອີຍ ເມຍບໍ່ແມ່ນ. ທີ່ບ່າວແມັກເວົ້າໃຫ້ນະ ກໍຄືເມຍຂີ້ຄ້ານຫັ້ນແຫຼະ ບ່າວແມັກກໍເລີຍຮ້າຍ. ເວົ້າໃຫ້ຂ້ອຍແດ່ນະ. ອອກມາອະທິບາຍ ແນວຊົ່ວໆຫັ້ນ ເວົ້າໃຫ້ມັນໝົດໂລດ ໝູ່ນະ. ບັດເພິ່ນໄປເວົ້າໃນຄລິບຫັ້ນເດ້. ເວົ້າແລ້ວຕີໝູ່ ອັນຫັ້ນ. ຂ້ອຍຕີເຈົ້າຕອນໃດ? ຫັ້ນ ບໍ່ໄດ້ລົງມືຈັກບາດ. ໂອ້. ຂ້ອຍຈົນບໍ່ໄດ້ຮ້າຍເພິ່ນຈັກບາດ. ຮ້າຍນະ. ໄປຫາເລື່ອງ ປຸກໄປຖຽງປ້າ. ໄລ່ໝູ່ໜີ ໄລ່ໝູ່ໜີຫັ້ນແຫຼະ ໜີທັງລູກທັງແມ່. ເອົາ ຂ້ອຍຫຶນ ຂ້ອຍກໍ ເອົາ ເຈົ້າຍັງເວົ້າວ່າຖືກເລກ 10 ລ້ານຊະ. ອັນເດີພີ່ນ້ອງ ຕື່ນເຊົ້າໆຂຶ້ນມາ ເມຍກໍບໍ່ ທີ່ບ່າວແມັກຮ້າຍກໍຄືເມຍບໍ່ເຮັດວຽກຊ່ອຍ ໜຶ້ງເຂົ້າ ເປົ່າໄຟ ຊັກເຄື່ອງ ກໍແມ່ນຄວາມຂ້ອຍ ບໍ່ແມ່ນບໍ່? ເອີ ຂ້ອຍເມືອພຸ້ນເດີ. ບໍ່. ເມືອກັບລູກ. ເອີ ຢູ່ພຸ້ນເລີຍ. ມາ ມາ ມາຜິງໄຟມາ. ບໍ່ ເພິ່ນເວົ້າໃຫ້ລູກ. ຊິພາລູກໄປໃສແຕ່ເຊົ້າແຕ່ສ່ຽວແທ້? ເອີ. ເມືອພຸ້ນລະ ຊອບບໍ່? ພາລູກຂ້ອຍໄປໃສແຕ່ເຊົ້າແທ້? ພາລູກຂ້ອຍໄປຖຽງປ້າ ເມືອເລີຍປະ. ໄປໃສດຽວນີ້? ບໍ່. ມັນຍັງເຊົ້າຢູ່ ໜາວ. ໝູ່ຊິເວົ້າ. ເອົາ ຊິເວົ້າອີກ ຂ້ອຍບັດ ຂ້ອຍດີສ່ຳໃດນີ້ ຂ້ອຍຍັງປີ້ງອັນປາໝຶກໃຫ້ເບິ່ງແດ່. ບໍ່ໄດ້ເຈີໄດ້. ໂອ້ຍ ພວກເວົ້າເລັກໆນ້ອຍໆກໍໄຫ້ພີ່ນ້ອງເອີຍ ຜູ້ໄຫ້ໄປຟ້ອງປ້າພຸ້ນ. ພາລູກມາຜິງໄຟນີ້ມາ. ບໍ່. ຈົກເຂົ້າອຸ່ນແມ ຢາກກິນເຂົ້າໄດ້ຈັກໜ່ອຍນີ້. ຈະເບິ່ງລູກເຈົ້າແດ່ ມັນໃຫ້ຂ້ອຍຈົກອຸ່ນບໍ່ແຫຼະ ຄືມັນໃຫ້ອຸ້ມໄວ້ຢູ່. ໂອ້ຍ ອັນນັ້ນກໍໄດ້ ປະບໍ່ໄດ້. ຂ້ອຍຊິປະລົງ ຄັນບໍ່ເຊື່ອຂ້ອຍ ອ່ະ ໄປປະລົງ ໄປຈົກເຂົ້າອຸ່ນ. ເຈົ້າກໍນັ່ງນຳມັນແຫຼະ. ເອີ ເຫັນບໍ່? ເອີ ເຫັນບໍ່ ໄປຈົກເຂົ້າອຸ່ນ. ອັນນີ້ກໍຈົກແລ້ວ ເຈົ້າຢືນຈົກບໍ່? ອ້າວ ແລ້ວບໍ່ໄປເອົານ້ຳໝໍ້ໜຶ້ງວ່ານາຍ? ໂອ້ຍ ຈົກກ່ອນ ຈົກເຂົ້າແລ້ວກ່ອນ ຈັ່ງໄປເອົານ້ຳໝໍ້ໜຶ້ງ ມັນຢູ່ກ່ອນ ເຈົ້າເຂົ້າໃຈບໍ່? ເຮັດນະ ເຮັດຫຍັງກະຮູ້ເລື່ອງແດ່. ເບິ່ງແມ່ວັດລູກ ເຊັດໃຫ້ລູກ. ສ່ຳນີ້ກໍໃຫ້ຂ້ອຍບອກທຸກສິ່ງທຸກຢ່າງ. ໂອ້ຍ ຫຍອກເລີຍ ຫຍອກ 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 ຫຍອກ. ຂ້ອຍເຊົາແລ້ວເດີເຮີ້ຍ ເຮົາເລີກກັນຊະ. ໂອ້ຍ ເວົ້າໜ້ອຍໜຶ່ງກໍບໍ່ໄດ້ ສອນໜ້ອຍໜຶ່ງນີ້ບໍ່ໄດ້ເລີຍນະເຈົ້ານີ້. ແນວຂ້ອຍຮູ້ ເຈົ້າບໍ່ຮູ້ ຂ້ອຍກໍບອກເຈົ້າ. ຜູ້ຂີ້ ແນວເຈົ້າຮູ້ ແນວຂ້ອຍບໍ່ຮູ້ ເຈົ້າກໍບອກຂ້ອຍ. ຜູ້ຂີ້ຂ້ອຍນີ້ ອັນນີ້ເຈົ້າບໍ່ໃຫ້ຂ້ອຍບອກຫຍັງເລີຍນະ. ມາ ມາລູກມາ ພໍ່ບໍ່ໄດ້ຮ້າຍ ພໍ່ບໍ່ໄດ້ຮ້າຍລູກ. ລົມ ຢ່າໄຫ້ເລີຍລູກ. ເບິ່ງ ເຊັດມູກໃຫ້ ໃຫ້ແມ່ເຮັດແນວໃດເດນີ້? ໂອ້ໂຫ ບໍ່ໃຫ້ຂ້ອຍ ໄປຢືນເບິດມື້ໂລດ ສອງແມ່ລູກ. ບໍ່ລູກ ບໍ່ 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 ບໍ່. ແພງລະ ແພງລະ ນີ້ນັ່ງລົງອີ່ຫຼ້າ ນີ້ນັ່ງລົງ ນັ່ງເບິ່ງນີ້ ອາໂຈ້ຍ ອາໂຈ້ຍ ທີ່ບໍ່ແມ່ນຂາຍສະພອນໄປນະ. ຂ້ອຍຊິໄດ້ແນວກິນຂ້ອຍຫຼ້າຫວານນີ້. ແມ່ນຫຍັງ? ໄກ່. ປີ້ງໄກ່ຢູ່ໃສ? ຂ້ອຍບໍ່ຈັກນະ ຈະປະໄວ້ໃສແຫຼະ? ປະໄວ້ນີ້ ນີ້ ປະໄວ້ຫັ້ນ ຢູ່ຫັ້ນແຫຼະ. ຄືບໍ່ເຫັນ? ເອົາ ດອນໄດ້ຈະປະ ຢູ່ໃນຖ້ວຍໃນເທິງນັ້ນນະ. ອ້າວ ແລ້ວຖ້ວຍມັນໄປໃສ? ເຈົ້າບໍ່ໄດ້ປະນະ. ຂ້ອຍກໍບໍ່ໄດ້ກິນຫຍັງເລີຍວານນີ້. ປະຫັ້ນແຫຼະ ມີສອງຕອນ ແລ້ວຕອນໜຶ່ງແຫຼະກິນໝົດແລ້ວ ໃຫ້ຫຼານກິນໝົດແລ້ວ. ໂອ້ຍ ຍົວະເອົາດູ. ໂອ້ຍ ເນາະເຮີ້ຍ ແຫຼະ ມາຢູ່ນຳພໍ່ນຳແມ່ນີ້ ວ້າວ ວ້າວຢູ່. ຢ່າໄຫ້ນະ. ລູກກໍເປັນຫວັດເປັນໄອ ພີ່ນ້ອງເອີຍ ໜາວມາ ໃຫ້ກິນຢາຢູ່ກໍຍັງບໍ່ເຊົາ. ຈົ່ມວ່າວແຫຼະ. ມັນຢາກກິນເຂົ້າບໍ່ຈັກ. ອຸ້ມກັນຢູ່ນັ້ນແຫຼະ ນັ້ນແຫຼະ ອຸ້ມມັນຄືຢາກໄປຫັ້ນໄປນີ້ ມັນກໍຢາກໄປແຫຼະ ມັນກໍວ່າຊິອຸ້ມມັນໄປທາງປ້າເນາະ. ອຸ້ມມັນຄິດວ່າຊິພາໄປທາງປ້າແລ້ວມັນບໍ່ໄປ ກັບເຂົ້າມາມັນກໍໄຫ້ແລ້ວ. ຫຼີກ ຫຼີກ. ມັນລວກໝອຍເດີ. ຕື່ນມາແລ້ວກໍພາກັນໄປແລ້ວພີ່ນ້ອງເອີຍ. ເມຍໄປບຸນມື້ຄືນຢູ່ ຮະ? ເມຍໄປບຸນກໍເລີຍໃຫ້ເພິ່ນຊື້ອັນຈາມປາໝຶກໃຫ້ເນາະ. ເຫຼືອສາມຈາມພີ່ນ້ອງ. ອ່ະ ເມຍໄປຖຽງປ້າແລ້ວ ດຽວຊິມາເວົ້າ. ບອກຫຍັງກໍບໍ່ໄດ້ ບອກຫຍັງນີ້ບໍ່ໃຫ້ບອກນະ ບອກຫຍັງນີ້ເຊົາໂລດ ບໍ່ໃຫ້ບອກ. ຊັກເຄື່ອງບໍ່ເປັນເນາະ ບ່າວແມັກຢາກສອນໃຫ້ ທັງໆທີ່ມັນບໍ່ໄດ້ເມື່ອຍນະ. ຮຸບເຄື່ອງມາເອົາເຂົ້າຕູ້ ແລ້ວກະເປີດນ້ຳໃສ່ ແລ້ວກະບິດເທົ່ານັ້ນ. ບໍ່ເປັນຢ່າງດຽວ ບໍ່ເປັນແລ້ວຄືຈົບນະ ຂ້ອຍບໍ່ເຮັດ. ກໍຄື ໜຶ້ງເຂົ້າກໍບໍ່ລຸກມາໜຶ້ງ ກໍບ່າວແມັກຊິຮ້າຍນະ ບ່າວແມັກຫຶນແຮງ ເຄີຍຖຽງກັນແລ້ວກໍໄລ່ໜີ ເທົ່ານັ້ນແຫຼະ. ທີ່ຈິງກໍໄລ່ໄປດ້ວຍຄວາມອາລົມ ແຕ່ກໍບໍ່ໄດ້ໄປດອກ ຫາກບ່າວແມັກຮ້າຍນາທີສອງນາທີໜຶ່ງກໍເຊົາດອກ. ບ່າວແມັກນະເປັນຄົນແບບບໍ່ຮ້າຍໃຜບໍ່ດົນ. ໃຫ້ຊັກເຄື່ອງກໍບໍ່ເປັນ ເຂົ້າກໍບໍ່ລຸກມາໜຶ້ງ ບ່າວແມັກຕ້ອງໄດ້ລຸກມາໜຶ້ງເອງ. ເຄື່ອງກໍບ່າວແມັກຊັກທັງຂອງລູກ ຂອງຂ້ອຍ ຂອງເພິ່ນເນາະ. ມັນກໍເມື່ອຍ ຄົນເຮົາມັນກໍ ພັດເພິ່ນພັດນອນຢູ່ຫຍອກກັບລູກຢູ່ ລູກອອກມາຍ່າງຫຼິ້ນແຖວນີ້ກໍເຮັດນະ. ບັດລູກໄປຢູ່ຖຽງປ້າ ພັດນອນຫຼິ້ນໂທລະສັບຢູ່ເຮືອນ ພັດກໍເລີຍຮ້າຍເພິ່ນນະ ຮ້າຍເພິ່ນ ແລ້ວກໍເພິ່ນກໍຍ່າງໄປຖຽງປ້າ. ວ່າບ່າວແມັກໄລ່ໜີ. ບໍ່ເຮັດວຽກບໍ່ເຮັດຫຍັງ ຄັນວ່າເອົາລູກກໍເອົາລູກ ເອົາລູກໄປປະໄວ້ຖຽງປ້າ ກໍກັບມາຫຼິ້ນໂທລະສັບ. ບ່າວແມັກຮ້າຍແນວນີ້ແຫຼະພີ່ນ້ອງເອີຍ ຮ້າຍເມຍນະ. ຢາກສອນໃຫ້ ອັນ ຊັກເຄື່ອງ ຂ້ອຍບໍ່ເປັນ ຂ້ອຍບໍ່ເປັນ ບໍ່ເປັນຢ່າງດຽວ ຂ້ອຍບໍ່ເປັນແລ້ວບໍ່ເຮັດແລ້ວນະ ຮຽນກໍບໍ່ຮຽນນະ. ສາວພອນນີ້ເປັນຄົນທີ່ສອນຍາກສຸດລະ ສອນປຸບລືມປັບ ສອນປຸບລືມປັບ ເຫັນບໍ່? ຮຽນໜັງສືຈັ່ງບໍ່ໄດ້ ຈັ່ງຢູ່ ປ.1 ເລື້ອຍໆ ສາວພອນ ສອນແປັບດຽວນີ້ລືມປັບໂລດ ສອນປຸບລືມປັບ ສອນປຸບລືມປັບ ສອນຫຍັງກໍຢ່າ ເປັນຄົນລືມໄວຂະໜາດ. ຕອນນີ້ສອງແມ່ລູກເພິ່ນກໍໄປອັນຖຽງປ້າເນາະ ນ້ອງໃບເຂົ້າແອບ ກໍເລີຍພາໄປ ໃບເຂົ້າອັນງໍແງຫັ້ນແຫຼະພີ່ນ້ອງເອີຍ. ໄປ ດຽວບ່າວແມັກກໍກິນອັນນີ້ກ່ອນ ແລ້ວກໍຊິໄປຂວັດເຕົາ. ມື້ນີ້ພີ່ນ້ອງເຮົາຈູດຖ່ານໄວ້ເນາະ ໄວ້ຖ້າດັງເອງນີ້ແຫຼະພີ່ນ້ອງ. ອັນນີ້ກໍຖ່ານບ່າວແມັກຈູດນີ້ແຫຼະ ພໍໄດ້ ບໍ່ໄດ້ຊື້ເນາະ ມັນແພງຊື້ດຽວນີ້ກະ ຖ່ານກະ ກໍເລີຍຈູດເອງ ສາມີໃໝ່ຢູ່. ແລ້ວກໍໄປບຸນພີ່ນ້ອງເອີຍ ໄປບຸນນີ້ຂະໜາດໃດ ບຸນບ້ານໃດກໍບໍ່ລໍ ໄປລໍຄູ່ບ້ານ ຮູ້ຈັກເບິດ ບຸນຢູ່ໃສ ພາໄປແດ່ ພາໄປແດ່ ພາເພິ່ນໄປ. ນີ້ກໍເພິ່ນໄປບຸນກັບປ້າບໍ ຢາກໄປກິນເຫຼົ້າກິນເບຍນີ້ບໍ່ໃຫ້ເວົ້າ ແລ້ວກໍບອກເພິ່ນ ໄດ້ແຕ່ບອກເພິ່ນຊື້ແນວກິນມາຝາກເດີ ຕຳປາໝຶກນີ້ແຫຼະ ເພິ່ນໄປ. ປ້າແມັກຢູ່ກັບລູກຄືນນີ້. ມັກກິນບຸນນະ ບ່າວແມັກບໍ່ໄດ້ຢາກໄປ. ຄັນບຸນຢູ່ໃສໄກໆນີ້ກະຕ້ອງໄດ້ພາເພິ່ນໄປເດ້ ຢາກເອົາລົດໃຫຍ່ໄປ ບໍ່ພາໄປກະຄຽດອີກບັດນີ້. ຍ່າງໄປຫາປ້າ ມື້ຜິດກັນນະ ຍ່າງໄປຫາປ້າ ປ້າກໍເລີຍຖ່າຍເອົາ ແລ້ວກໍເຫັນຄືລົງຕາມໂຊຊຽວແຫຼະພີ່ນ້ອງ. ວ່າແມ່ກິນອັນເຂົ້າກ່ອນພີ່ນ້ອງ ດຽວຈັກໜ່ອຍຊິໄປຂວດຖ່ານ. ນະ ມາເລີຍ ເປັນໃດໄປບຸນຄືນນີ້ຮະ? ບໍ່ລະ ມີຜູ້ບ່າວ ມີແຕ່ຄົນຫຼໍ່ໆ ບອກຕິອັນນີ້ ບໍ່ ບອກຫຼໍ່ໆນະ ຄືມັກໄປແທ້ບຸນນະ? ໄປລະ ມັນມີຜູ້ບ່າວ ໂອ້ຍ ມັນມີຜູ້ບ່າວລະ ບຸນບໍ່ລໍ ໄປລໍຄູ່ບ້ານ ໄປລະ ໂອ້ຍ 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 ມີລູກມີຜົວແລ້ວກໍຍັງໄປຢູ່ ມີລູກມີຜົວກໍຢາກ ຢາກກິນເບຍກໍຊື້ມາກິນຢູ່ເຮືອນນີ້. ໄປ ຢາກກິນເບຍ ໂອ້ຍ ຢາກໄປຫຼິ້ນບຸນ. ໝູ່ຊື້ມາໃຫ້ລະງຽບແດ່ເວີຍ ຊື້ມາໃຫ້ລະເດ້ ປີ້ງປາໝຶກກະ ຢາກກິນກະຊື້ມາໃຫ້ເລີຍ. ໃຫ້ເມຍໜຶ້ງເຂົ້າພີ່ນ້ອງ. ມາພີ່ນ້ອງ ຫຼັງຈາກກິນເຂົ້າແລ້ວເນາະ ບ່າວແມັກກໍຊິພາສາວພອນເຂົ້າໄປຕະຫຼາດເດີ. ເກີບຂ້ອຍເດ້ເຮີ້ຍ ປ້າ ຄືບໍ່ເຫັນຈັກອັນເລີຍເກີບຂ້ອຍ. ບໍ່ຈັກ ໂອ້ເລີຍ ຕ້ອງເຂົ້າຕະຫຼາດ. ໄປ ເຂົ້າຕະຫຼາດໄປຊື້ຫອຍພອຍ ໄປຊື້ນົມລູກ ແພມເພີດກ່ອນ. ໄປ ໄປ ລູກຍັງຢາກໄປນຳ ໄປກໍໄດ້ໃຫ້ມັນໄປນຳ ຢູ່ຍາກ. ເຮົາຊິເມືອບ້ານແດ່ ໄປຫຼາຍຢ່າງແດ່. ຕອນນີ້ມາບ້ານສາວພອນ ເຂົ້າຕະຫຼາດແລ້ວ ກາຍມາບ້ານສາວພອນເລີຍເນາະ. ໃຊ້ເງິນຄ່ະ ເງິນຫຍັງອີກ? ພະນັນກັນແຫຼະ ເວົ້າວ່າມັນຊິແລ່ນ ລົດຄັນນັ້ນຊິແລ່ນໄປນາພະຈານ ພະນັນກັນ. ບໍ່ ຂ້ອຍເວົ້າວ່າລົດຄົນບ້ານຂ້ອຍ ທາງບ້ານຂ້ອຍ. ຕອນນີ້ແລ່ນເຂົ້າມາບ້ານສາວພອນເດີພີ່ນ້ອງ. ເຮົາເຂົ້າຕະຫຼາດແລ້ວແຫຼະເນາະ ແລ້ວເຮົາກາຍມາພີ້ເລີຍ. ຄົນ ອັນ ລົດບ້ານໂພສີເດີ. ເຂົ້າຕະຫຼາດເບິດລ້ານປາຍພີ່ນ້ອງເອີຍ ຊື້ແພມເພີດໃຫ້ລູກ ຊື້ນົມໃຫ້ລູກ ໃຫ້ພອຍກະບໍ່ໄດ້ຊື້ຊ້ຳ ມັນບໍ່ມີເບິດຕະຫຼາດ ບໍ່ມີເລີຍ ຫາຊື້ຍາກເລີຍ. ພໍດີຈອດ ຈອດ. ຕອນນີ້ກໍມາເຮືອນແລ້ວເນາະ ມາເລາະຊື້ແມ່ພອຍພີ່ນ້ອງ ຢູ່ຕະຫຼາດບໍ່ມີແມ່ພອຍເນາະ ກັບຊື້ແພມເພີດໃຫ້ລູກ ຊື້ນົມ ແລ້ວກະກາຍອອກຈາກຕະຫຼາດ ແລ້ວກະມາເຮືອນບ້ານອາຈານເນາະ. ຕອນນີ້ເຮົາກໍຢູ່ເຮືອນຫຼັງເກົ່າເດີພີ່ນ້ອງ ເຮືອນຫຼັງເກົ່າທີ່ເຮົາເຄີຍຢູ່ຕອນ ຮືອນຫຼັງເກົ່າຊິມີສະວ່າຍນ້ຳ ຜັກຫອມເປ ຫຼືຜັກອັນນີ້ ພີ່ນ້ອງ ໂຄດຫຼາຍເລີຍ ມາເຮືອນຫຼັງນີ້ ມັນອອກທົ່ວທີບ ພີ່ນ້ອງເອີຍ ແຖວນີ້. ອັນນີ້ກໍຊິເປັນຫົວຂ່າເນາະ ເຮົາປູກໄວ້ຕັ້ງແຕ່ຕອນເຮົາຢູ່ພຸ້ນແຫຼະ. ຄັນສົມມຸດບ່າວແມັກກັບສາວພອນປະກັນ ສາວພອນກໍຊິມາຢູ່ເຮືອນຫຼັງນີ້ພີ່ນ້ອງ ເພາະວ່າເປັນດິນຂອງສາວພອນໃນເຮືອນຫຼັງນີ້ເນາະ. ສ່ວນເຮືອນຫຼັງນັ້ນນະ ເປັນດິນຂອງບ່າວແມັກ ເປັນເຮືອນຂອງບ່າວແມັກສ້າງເນາະ. ອັນນີ້ເຮືອນຫຼັງເກົ່າ ເງິນບ່າວແມັກສ້າງກັບສາວພອນ ເຮືອນຫຼັງນີ້ນະ. ຄ່າເຮືອນຫຼັງນີ້ກະລວມເບິດກະປະມານ 500,000 ນີ້ແຫຼະ. ສ່ວນເຮືອນຫຼັງນັ້ນບ່າວແມັກສ້າງຜູ້ດຽວເບິດເລີຍພີ່ນ້ອງ ເງິນບ່າວແມັກຜູ້ດຽວສ້າງ. ອັນນີ້ກະສະວ່າຍນ້ຳບ່າວແມັກສ້າງ ອັນນີ້ກະເງິນບ່າວແມັກສ້າງສະວ່າຍນ້ຳ ຄັນເຮືອນເລີຍສ້າງນຳກັນ. ນ້ຳມັນກະຊິປ່ຽນສີເລີຍ. ເປີດທຸກໆສົງການເນາະ ສາວພອນເປີດສົງການ ຊິເປີດສະວ່າຍນ້ຳ. ຣີວິວເຮືອນຫຼັງນີ້ເນາະ. ຕອນຂຶ້ນເຮືອນຫຼັງນີ້ ສາວພອນຈັດໃຫຍ່ເລີຍເດ້ ຂ້າງົວສອງໂຕພຸ້ນພີ່ນ້ອງ. ສ່ວນບ່າວແມັກເປີດເຮືອນ ຂຶ້ນເຮືອນຫຼັງນັ້ນກະຂ້າໄກ່ໂຕໜຶ່ງນີ້ແຫຼະ ບໍ່ໄດ້ຫຼາຍ. ເຮືອນພໍ່ເຮືອນແມ່ພຸ້ນ ບໍ່ມີໃຜຢູ່ ແລ້ວຢາກກິນນ້ຳ ຄັນຢາກກິນນ້ຳກໍກິນເຮືອນໃນຕູ້ຫັ້ນ. ນີ້ເຈົ້າທາງ ຄືເຈົ້າທາງ ປົກປັກຮັກສາເຮືອນຮັກສາຊານເດີ ບໍ່ໃຫ້ຖ້ວມບໍ່ໃຫ້ຕື້ນເດີ ບໍ່ໃຫ້ຖ້ວມບໍ່ໃຫ້ຖ້ວມ. ເຮືອນຫຼັງນີ້ກໍຊິປະມານນີ້. ສ່ວນເຄື່ອງໃຊ້ໄຟຟ້ານີ້ເນາະ ມີທັງຕູ້ນ້ຳເປີດໄວ້ ຕູ້ແຊ່ກໍເປີດໄວ້ ຕູ້ເຢັນກໍເປີດໄວ້ ແຕ່ວ່າບໍ່ມີຄົນຢູ່. ສ່ວນມີນີ້ບໍ່ ກະແລັມເຕັມຕູ້ ເຮັດໄວ້ ແລ້ວນີ້ກໍບໍ່ມີຫຍັງພີ່ນ້ອງເອີຍ. ຣີວິວເຮືອນເກົ່າຮົກອີ່ຫຼີເດ້ ແຕ່ວ່າຊິຣີວິວໃຫ້ເບິ່ງ. ສ່ວນຕູ້ແຊ່ ບໍ່ໄດ້ມີມາຢູ່ ບໍ່ໄດ້ມາຢູ່ເດ້ ປີສອງປີແລ້ວ. ສ່ວນນີ້ກໍຈິລໍພີ່ນ້ອງເອີຍ ຈິລໍ ຈິໂປງ ຈິລໍ ມີຈິລໍ ແລ້ວກໍເຫັດເຜາະເນາະ ເຮົາຊື້ມາໄວ້. ສ່ວນຢູ່ນີ້ກໍນ້ຳກິນ ເປີດໄວ້ຕະຫຼອດ ເປີດຕອນໃດເຢັນຕອນນັ້ນ. ເຮືອນບໍ່ໄດ້ມາຢູ່ ແຕ່ເປີດໄວ້. ສ່ວນໄຟຟ້າກະ ມັນມີລະບົບເປີດໄຟເອງເນາະ ຄ່ຳມາແລ້ວມັນຊິເປີດເອງເນາະ. ກິນເຢັນບໍ່ໄດ້ ເປັນຫວັດ ແຕ່ກໍເຢັນ. ຮະ? ເຮັດຫຍັງ? ເຮັດຫຍັງ? ສ່ວນໄຟນະ ມັນທາງນອກນະ ອ້ອມເຮືອນເຮົານະ ເປີດເອງນະພີ່ນ້ອງເອີຍ ເພາະວ່າເຮົາມີລະບົບອັນ ແປເອົາໄມ້ພອຍລົງມາກ່ອນເດີ ໄມ້ໜຶ່ງ. ໃນເຮືອນຫຼັງນີ້ຍັງເຫຼືອແຕ່ເຄື່ອງສາວພອນພີ່ນ້ອງ ສ່ວນເຄື່ອງບ່າວແມັກເອົາເມືອເບິດແຫຼະ. ເຄື່ອງສາວພອນເຕັມຕູ້ ອັນນີ້ກໍຄືເຄື່ອງສາວພອນນະ. ມັນບໍ່ຢາກກວ້າງ ເຮົາກໍເລີຍບໍ່ຢາກຢູ່ປານໃດ. ອັນນັ້ນກໍຄືກະໂລເນາະ ເຮົາຕຽມຊິຕິດກະໂລ ແຕ່ວ່າເຮົາບໍ່ໄດ້ຢູ່ ເຮົາກໍເລີຍບໍ່ໄດ້ມາຕິດນະ. ອັນນີ້ກໍຄືຕູ້ສາວພອນຊິຂາຍແລ້ວເດີພີ່ນ້ອງ ຕູ້ລຳໂພງນະ. ມາເຮືອນຫຼັງນີ້ ເຮົາກໍຊິມາຕໍ່ວັນສິນເນາະພີ່ນ້ອງ ເຮົາຊິມາຂຶ້ນ ອັນ ມາບູຊາ ອັນນີ້ກະຫຼວງປູ່ປອນເດີພີ່ນ້ອງ ຮູບປັ້ນ ແລ້ວກະພະພຸດທະຮູບ ຫຼວງປູ່ປອນເດີພີ່ນ້ອງ. ອ້າວ ກໍໃບພອຍໃໝ່ເດ້ ມັນຍັງມີໝາກຢູ່. ອັນນີ້ກໍເຄື່ອງພໍ່ແມ່ກັບສາວພອນເຕັມຢູ່ນີ້. ເອີ ກໍໂຕມັນພອຍມັນກໍຫຼຸດເນາະ. ຫາ ເຫັນບໍ່? ເອີ ເບິດແລ້ວ ມັນໂຕເບິດຕົ້ນ ເບິດໂຕພອຍແລ້ວມັນກໍແໜ້ນແຫຼະ ເຫຼືອມັນອອກເທົ່ານັ້ນແຫຼະ. ເພິ່ນວ່າປັດແລ້ວມັນອອກນະພີ່ນ້ອງ ເບິ່ງນີ້ ເອົາອັນດຽວສອງອັນໜຶ່ງຢ່າມັນ. ຈາກເຮົາມາແຕ່ບ້ານເນາະພີ່ນ້ອງ ເຮົາກໍກັບເຂົ້າຕະຫຼາດອີກເນາະ ກັບໄປກັບມາຢູ່ ງົງບໍ່ພີ່ນ້ອງ? ຊື້ໝາກມ່ວງເນາະ. ເຮົາເຂົ້າຕະຫຼາດແລ້ວ ເຮົາເມືອບ້ານອາຈານ ອອກແຕ່ບ້ານອາຈານ ເຮົາກັບເຂົ້າມາຕະຫຼາດອີກ. ແຊບ. ກັບໄປກັບມາຢູ່ມື້ນີ້ ມາເອົາເຄື່ອງອີກພີ່ນ້ອງເອີຍ. ເຄື່ອງກະ ໃຫ້ສາວພອນເວົ້າເບິ່ງດູ ວ່າຊິຊື້ມາໃຫ້ລູກສາວເນາະ ພາດມັນບໍ່ ຊື້ມາໃຫ້ອີນາງໃບເຂົ້າ ມັນບໍ່ມີຮອດສຽງເຄື່ອງກະລີ. ເວົ້າມາດູ ມັນບໍ່ໄດ້ຍິນຄ່ອຍເນາະ. ມັນຄ່ອຍໆເດີ. ບໍ່ໂອເຄ ບໍ່ຜ່ານ. ໂຕ 49 ບໍ່ເຮີ້ຍ 40 ບໍ່ ຫຼື 49? ໂຕ 99 ພຸ້ນເນາະ ເຂົາຂາຍໂຕ 99 ພຸ້ນ ມັນຕົ້ນກະບອງເພັດພຸ້ນ ແຕ່ກະຢ່າມັນ ຊື້ມາເລີຍ ດີແຕ່ເຂົາຍັງຝາກມາ ສັ່ງໄປ ເພິ່ນໂອນເງິນໄປກ່ອນເນາະ ຫຼາຍມື້ເຕີບ. ໂອເຄ ຈົນບໍ່ ເບິ່ງນີ້ ມັນເຕັ້ນຈົນເມື່ອຍ ມັນຈັ່ງເວົ້ານຳ. ນ້ອງເອີຍ ເຮົາໄປຊື້ຂຽດ ຊື້ໝາກແຕງເນາະ. ເອົາໄປໃຫ້ປ້າແລ້ວເດີ. ແມ່ນຫຍັງ? ກະປ໋ອມນີ້ລະແພງລະຂ້ອຍ. ເອີ ກະເອົາເມືອເຮືອນເຮົາກ່ອນ ເຈົ້າຈັ່ງກັບມາກໍໄດ້. ຫາ ຄືບໍ່ໄປຈອດທາງນັ້ນເລີຍ? ຫື? ໄປຈອດທາງນັ້ນເລີຍ ໃຫ້ລຸງກ້ອຍກິນ. ແລ້ວກໍເອົາລູກເມືອບໍ່? ຈອດທາງໃດ ມັນອອກບໍ່ໄດ້ທາງນັ້ນ. ມັນຄາພຽງ. ເອົາ ຂ້ອຍເຫັນບໍ່ ຂ້ອຍກັບຄືນມາທາງນີ້. ມັນຄາພຽງ ຄືບໍ່ໄດ້ຄາ? ເອົາ ເອີ ໄປກໍໄປ ໄປ. ມັນບໍ່ໄດ້ຄານະ. ມັນບໍ່ຄາແລ້ວມັນຕັນນະ ເອີ ມີແນວຕັນທາງເນາະ. ມີຊິໄດ້. ມາຮອດແລ້ວເນາະ ໄປ. ເອົາກະປ໋ອມໄປໃຫ້ເຂົາອີກ ປາກກ້ອຍກ່ອນ. ໝາກມ່ວງກໍຍຶບເອົາຈັກສອງສາມປຽງ. ໝາກມ່ວງນີ້ເດ້. ເອົາໝາກໜຶ່ງ. ໝາກໜຶ່ງບໍ່ ໝາກໜຶ່ງເອົາໄວ້ກິນເນາະ. ໃສ່ບໍ່ ລາວໃສ່ບໍ່ເບິດດອກ. ໄປເອົາໂຕ ໝາກເຂືອ. ໝາກເຂືອກໍເຄິ່ງໜຶ່ງ. ໃຫ້ລາວບໍ່? ບໍ່ ເອົາກິນອັນນີ້ກ່ອນກໍໄດ້ ກິນກະປ໋ອມກ່ອນກໍຂຽດໄປ. ຕັ້ງໄວ້ເນາະ. ເອີ. ລູກ. ເອົາກະປ໋ອມໄປໃຫ້ລາວກ້ອຍ. ມານຳພໍ່ບໍ່? ນຳພໍ່ເນາະ ມານຳພໍ່ເນາະ. ໄປ ມາຫານ້ຳ ຂີ້ມູກເຕັມດັງເຕັມ. ຫັ້ນເດ້ ຕຸກກະຕາເຈົ້າລູກ ເອົາໄປ. ເອີ ຮະ? ຫຍິບໂທລະສັບຂ້ອຍມາໃຫ້ແດ່ ສີດຳ ໃຫ້ເຈົ້າຢູ່ກັບອັນອີເຕີ. ເບິ່ງ ເບິ່ງ ພາລູກເຮົາ ນັ່ງລົງເດີ ນັ່ງລົງ ນັ່ງລົງ ຊິລົ້ມຫາ. ລູກສາວນີ້ເດ້ ຊື້ມາໃຫ້ເຈົ້າຫັ້ນແຫຼະລູກ. ເອີ ແມ່ຂາວເອີຍ ລູກສາວຂີ້ດື້ຂອງພໍ່ແມັກເອີຍ. ສຽງຄ່ອຍເລີຍພີ່ນ້ອງ ສຽງມັນເບົາເນາະ ໃບເຂົ້າ. ບ້ານກໍຄືສຽງບໍ່ດັງເນາະ. ມັນບໍ່ແບບມີສຽງວ່າໃດ. ຈັບເອົາລູກ. ພໍ່ລົງໄປໄຂປະຕູກ່ອນ ມາເຮືອນເລີຍ. ເຄື່ອງຂອງທີ່ເຮົາຊື້ມາກັບພີ່ນ້ອງ ໄປຢູ່ທາງຫຼັງພີ້ເດີ ມີໝາກແຕງເນາະ ແລ້ວກະແພມເພີດລູກກະແປດສົບເນາະ ຢູ່ທາງຫຼັງພຸ້ນ. ອ້າວ ແມ່ເພິ່ນກໍລົງຢູ່ຖຽງປ້າ ແມ່ເພິ່ນກໍ ພໍໃຈຢູ່ບໍ່ລູກ? ແມ່ຂາວເອີຍ ໄດ້ຍິນຢູ່ບໍ່? ລູກສາວພໍ່ແມັກເອີຍ ຄົນຂີ້ດື້ເອີຍ ແມ່ຂາວເອີຍ. ແມ່ຂາວເອີຍ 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 ຂີ້ດື້ບໍ່? ເຈົ້າບໍ່ໄດ້ຂີ້ດື້ບໍ່? ຮະ ລູກມີຄວາມສຸກ ພໍ່ກໍມີຄວາມສຸກແລ້ວພີ່ນ້ອງເອີຍ. ຮະ ໄດ້ລູກ ເອົ້າ ຫຼິ້ນບາດນີ້. ໄປພີ່ນ້ອງ ບ່າວແມັກລົງໄປໄຂປະຕູກ່ອນເດີ. ໄປ ເຄື່ອງທີ່ເຮົາຊື້ມາມື້ນີ້ກໍສະເພາະຊື້ໝາກແປບເນາະມາ ແລ້ວກະໝາກແປບສອງຖົງ ກະປຸ້ນເນາະ ເຮົາຊິຕຳເຮັດຄລິບເດີພີ່ນ້ອງເດີ ຕຳໝາກຫຸ່ງ ກະປຸ້ນ. ອັນນີ້ໝາກມ່ວງເດີພີ່ນ້ອງ ໝາກມ່ວງຜານ ແລ້ວກະໝາກມ່ວງບໍ່ໄດ້ຜານ ອັນນີ້ ແລ້ວກະຂຽດສອງຖົງເນາະ ສາມຖົງບໍ່ ຂຽດນີ້ສາມຖົງ. ໂອ້ ຄືຂຽດຫຼາຍອີ່ຫຼີນີ້. ແລ້ວກໍໝາກເຜັດພີ່ນ້ອງເອີຍ ເບິດໄປຫຼາຍເຕີບມື້ນີ້ ໄປຕະຫຼາດມື້ນີ້ເບິດເປັນລ້ານ ເບິດປະມານ 2000 ພຸ້ນແຫຼະ 2000 ເທິງແພມເພີດລູກ ນົມລູກເນາະ ແພມເພີດກໍແປດສົບ ສົບລະ 200 300 ແມ່ພອຍນີ້ຫຼາຍນະ. ໄປ